ນ້ອງເດີມສູ້ໆເດີ. ນີ້ ຊິຈັບແບບນ້ອງເດີມເລີຍ ເພາະວ່າເອື້ອຍເພິ່ນບໍ່ສະດວກເຂົ້າກອງ ພີ່ນ້ອງເນາະ ເລີຍຈັບແຕ່ວ່ານ້ອງເດີມກໍພໍແລ້ວ. ໜ້າທີ່ຂອງພະນັກງານ ແຕ່ວ່ານີ້ຄົນດຸ ພີ່ນ້ອງ ເຮັດເອງຊະ. ດຸເດ້ປານ້ອງເດີມ ພີ່ນ້ອງ ຢູ່ບ້ານທົ່ງຫວາຍ. 1,300,045 ແຕ່ວ່າໃຫ້ເລີຍ 50 ພໍດີ 350,000. ໂດຍ ພໍດີ 1,350,000. ທາງຜູ້ໃຫຍ່ໃຈບຸນ ແມ່ແສງຈັນ ແມ່ສຸພາບ ແມ່ລິນ ແມ່ພິມ ທີ່ສົງສານເມດຕານ້ອງເດີມ ຂໍໃຫ້ພວກແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໃຫ້ໂຊກໃຫ້ໝານ. ເດ້ ມາແລ້ວພີ່ນ້ອງ. ໄດ້ປູນກໍສະບາຍ. ແນວໃດເກາະ? ໂອ້ຍ ສະບາຍດີເດີ. ໄປ ອ້າຍເພິ່ນໄປແລ້ວພີ່ນ້ອງ. ແບກເອົາແລ້ວພີ່ນ້ອງເອີຍ. ນີ້ ມາແລ້ວພີ່ນ້ອງ ມັນປຽກໃຊ້ງານບໍ່ໄດ້ເວນໄດ້ບັດນີ້. ມາປະຢູ່ໃສກໍໄດ້ ນີ້ປະຢູ່ລຸ່ມກໍໄດ້. ໂອເຄ ມາ. ໂອ້ ເວນແລ້ວບາດນີ້ ຍາມຝົນຕົກພີ່ນ້ອງເນາະ. ຄືວ່າດົນ ເປັນຫຍັງ ຝົນຕົກບໍ່? ບໍ່ ຂ້ອຍກິນເຂົ້າ ກິນເຂົ້າກິນນ້ຳ. ອໍ ຢ້ານມັນໄກວ່າຊັ້ນ ບໍ່ເຄີຍເຫັນໄກ. ໂອ້ຍ ຝົນຕົກນີ້ກໍໄດ້ ບ່າວເຈັບອອກນອກບໍ່ໄດ້ເລີຍພີ່ນ້ອງ ຢ້ານໄມ້ມັນປຽກ ແລ້ວກໍໄມ້ກັນສັ່ນປຽກພີ່ນ້ອງນະ. ຢູ່ບ້ານຫ້ວຍດຳ ທາງນີ້ກໍໄດ້ ໄປທາງທ່າແຕງກໍໄດ້. ແມ່ນ ນີ້ ໂອ້ ໂອ້ ເຮັດບາດນີ້. ບໍ່ຂຶ້ນ ໂອ້ ບໍ່ຂຶ້ນລະ. ພີ່ນ້ອງເອີຍ ບໍ່ໄດ້ແລ້ວ ມີແຕ່ພັກກ່ອນພີ່ນ້ອງເນາະ ຈັກໜ້ອຍວ່າກັນເນາະ. ໂທ້ ພີ່ນ້ອງ ຢ້ານມັນປຽກຫຼາຍກ່ອນພີ່ນ້ອງ ບໍ່ຮູ້ວ່າມັນຊິປຽກຫຼືບໍ່. ປຽກບໍ່ອ້າຍ? ຕາມຄິດວ່າບໍ່ປຽກບໍ່? ຂອບໃຈເດີບ່າວ. ໂດຍ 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 ອັນວ່າມັນປຽກ ຖ້າບໍ່ເປັນຫຍັງ. ແມ່ນໆ ສະບາຍດີເດີອ້າຍເດີ. ສະບາຍດີ. ໂອ້ ໂດຍ ໂດຍ ຄືວ່າອັນນີ້ແທ້ ສວນບໍ່ມີບໍ່? ຖ່າຍຄລິບລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫັ້ນແຫຼະ. ນ້ອງເດີມສູ້ໆເດີ. ນີ້ ຊິຈັບແບບນ້ອງເດີມເລີຍ ເພາະວ່າເອື້ອຍເພິ່ນບໍ່ສະດວກເຂົ້າກອງພີ່ນ້ອງເນາະ ເລີຍຈັບແຕ່ວ່ານ້ອງເດີມກໍພໍແລ້ວ. ມັນງ່າຍໂພດລົງແບບນີ້ ແຕ່ວ່າມັນຊິບໍ່ງາມຫັ້ນແຫຼະ ບັນຫາມັນ ມານ້ຳ. ຄັກແທ້ນ້ອງເດີມ. ລ້ານກີບພີ່ນ້ອງເນາະ. ປົກກະຕິກະເມັດກ້ອນໜຶ່ງກະ 300,000 ແຕ່ວ່າເຂົາມາສົ່ງ ເຂົາວ່າມັນໄກນະ ຢູ່ບ້ານກາເຟພີ່ນ້ອງເນາະ. ມັນຈະແພງຂຶ້ນພີ່ນ້ອງ ກໍບໍ່ວ່າກັນພີ່ນ້ອງເນາະ ເພາະວ່າເຮົາກໍຢາກໄດ້ຫັ້ນນະ. ສູ້ໆເດີ ສູ້ໆນະຄັບ. ເດ້ ທາງນີ້ກໍເຮັດພີ່ນ້ອງເນາະ. ມັນບໍ່ຄັກນະ ລົງແບບນີ້ ຫຼືວ່າຊິຊວນເຂົ້າບໍ່ຈັກໜ້ອຍນີ້? ຊິປະແບບນີ້ມັນກໍບໍ່ໄດ້ ພີ່ນ້ອງເອີຍ ນີ້ ນ້ອງເດີມເຮັດເອງ ເຮັດແທນພະນັກງານພີ່ນ້ອງເນາະ ພະນັກງານກໍມີ ຢາກເຮັດ ຄົນມັນດຸຫັ້ນນາ. ມາ ມາໂລດເຈົ້າຫະ ເຈົ້າຊີ້ຢູ່ຫັ້ນ ເຈົ້າຊິໄດ້ເປັນຄົນຊື້ຫັ້ນ ຈັກໜ້ອຍຫັ້ນ ຂ້ອຍປ່ຽນໃຈແລ້ວຊະ. ປູນສອບເທົ່າໃດເອື້ອຍ? ອັນນັ້ນປູນຂຽວ 85 ປູນແດງ 85 ກັບ 90 ຕາຍບາດນີ້ ເງິນບໍ່ພໍພີ່ນ້ອງ ຕາຍຄັກໆ ບາດນີ້ ເຮັດຈັ່ງໃດ? ນ້ອງເດີມເຮັດຈັ່ງໃດເງິນບໍ່ພໍ ນ້ອງເດີມ? ໄປຮັບຈ້າງ ໄປຮັບຈ້າງ ໄປຮັບຈ້າງ. ທາງນີ້ກໍເພິ່ນຈັບໜ່ວຍໜຶ່ງ ເບົາເຈັບບໍ່ໄດ້ຊ່ອຍພີ່ນ້ອງເນາະ ເພາະວ່າໜ້າທີ່ຂອງພະນັກງານ ແຕ່ວ່ານີ້ຄົນດຸພີ່ນ້ອງ ເຮັດເອງຊະ. ນີ້ພໍ່ແມ່ພີ່ນ້ອງເນາະ ນ້ອງເດີມ ບໍ່ ຄັນຊິວ່າກໍບໍ່ແມ່ນໜ້າທີ່ຂອງນ້ອງເດີມພີ່ນ້ອງເນາະ ເພາະວ່າໜ້າທີ່ຂອງພະນັກງານນະ ເຂົາມາສົ່ງ ແຕ່ວ່ານ້ອງເດີມ ນ້ອງເພິ່ນວ່າຢາກຊ່ອຍພີ່ນ້ອງ ຢາກເຮັດ ເພາະວ່າຮູ້ສຶກວ່າຄັນບໍ່ເຮັດວຽກເມື່ອຍ ນ້ອງເພິ່ນວ່າພີ່ນ້ອງ ກໍບໍ່ຮູ້ຄືກັນ. ແນ່ ປາກເອົາມາ ສູ້ໆເດີ. ມັນບໍ່ຄັກກໍລົງແບບນີ້ພີ່ນ້ອງ ຄັນບໍ່ແປງນີ້ແລ້ວນີ້. ບໍ່ເສົາບາດນີ້ ບໍ່ເຈັບ ນ້ອງເດີມ ແລ້ວກໍປ້າໄປຊື້ເສົາ ແຕ່ວ່າມັນບໍ່ມີພີ່ນ້ອງ ເຂດນີ້ບໍ່ມີ ມີແຕ່ວ່າຢູ່ໃນເມືອງລະມີ ຢູ່ບ້ານຫົວເຊພີ່ນ້ອງ ມີຢູ່ ແຕ່ວ່າຝົນຕົກພີ່ນ້ອງ ເຮົາກໍເລີຍຢຸດໄປພີ່ນ້ອງນະ ກໍເລີຍພາກັນກັບມາ ກັບປ້າກັບນ້ອງເດີມນີ້ແຫຼະ ໄປນຳກັນພີ່ນ້ອງນະ ຊື້ທໍ່ຊື້ທີ່ເຮົາຕ້ອງການນະ ເຮົາຊື້ໄວ້ ແຕ່ວ່າເຮົາຊິໄລ່ເງິນນຳຫຼັງວ່າມື້ນີ້ເບິດເທົ່າໃດພີ່ນ້ອງເນາະ ຊິມາຊີ້ແຈງ ເພາະວ່າເງິນລວມກໍພໍ່ແມ່ພີ່ນ້ອງຄືຊິຮູ້ນຳກັນຫັ້ນແຫຼະນະ. ມາ ດຸເດ້ປານ ປານ້ອງເດີມພີ່ນ້ອງ ຢູ່ບ້ານທົ່ງຫວາຍ. ໂອ້ຍ ມັນບໍ່ແປງນະ ແບບເບິດງ່າຍກັນນັ້ນແຫຼະ. ສູ້ໆເດີ ມີລາງວັນໃຫ້. ທາງນີ້ເອື້ອຍທາງນີ້ກໍບໍ່ສະດວກເຂົ້າກ້ອງພີ່ນ້ອງ ແຕ່ວ່າຫົວທາງຫຼັງພີ່ນ້ອງ ບໍ່ປາກັນ. ໃກ້ແລ້ວພີ່ນ້ອງ ໃກ້ຈະສຳເລັດແລ້ວ. ໂອ້ ຮຽບຮ້ອຍແປ້ງບາດນີ້ ກ້ອງໃຫ້ມັນກ້ອງດຽວຫັ້ນນະ. ໄປແປ້ງມັນ. ໂອ້ ຈ່າຍເງິນເປັນທີ່ຮຽບຮ້ອຍພີ່ນ້ອງເນາະ ລືມບັນທຶກພີ່ນ້ອງເນາະ ລືມບັນທຶກວິດີໂອຕອນຈ່າຍເງິນພີ່ນ້ອງ. ມັນຈະວ່າໃຫ້ນ້ອງເດີມສະເຫຼີຍວ່າເທົ່າໃດ ເພາະວ່າບ່າວເຈັດກົດແລ້ວ ແຕ່ວ່າມັນບໍ່ໄປພີ່ນ້ອງເນາະ. ຢ່າວ່າ ນີ້ໆ ພາກກ່ອນ ພາກກ່ອນ. 1,300,045 ແຕ່ວ່າໃຫ້ເລີຍ 50 ພໍດີ 350,000. ໂດຍ ພໍດີ 1,300,050. ແລ້ວກະທີ່ທີມງານເຮົາໄປຊື້ນະ ກັບນ້ອງເດີມ ແລ້ວກະປ້າເພິ່ນ ເບິດເທົ່າໃດຕອນເຊົ້າ? ໃນບັນຊີນີ້ເດ້ ຢູ່ຫັ້ນ. ເປີດ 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 ນີ້ ມີບິນພີ່ນ້ອງ ເຮົາຊື້ທໍ່ ແລ້ວກະຂໍ້ຕໍ່ນີ້ ຂໍ້ຕໍ່ທີ່ເຮັດຕົວຄລິບລ່າສຸດບາງຢ່າງພີ່ນ້ອງເນາະ. ນີ້ ເບິດ 230,000 ພີ່ນ້ອງ ນີ້ 230,000 ພີ່ນ້ອງ ກະຊິບວກກັບຕົວກີ້ນີ້ 1,350,000 1,350,000 ບວກ 230 ນີ້ ສະແດງວ່າຈ່າຍມື້ນີ້ 1,580,000 ກີບພີ່ນ້ອງເນາະ. ປະມານນີ້ພີ່ນ້ອງເນາະ ມີແຕ່ວ່າໃຫ້ ນີ້ແຫຼະ ໂຮມເຂົ້າກັນນີ້ ໃຫ້ມັນເປັນກ່ອງດຽວ ບໍ່ແມ່ນກ່ອງຍາວໆແບບນັ້ນ. ໂອ້ ຜູ້ມາສົ່ງກໍໄດ້ເນາະ ໃຫ້ເຮົາລຳບາກອີກພີ່ນ້ອງ. ສູ້ບໍ່? ວ່າຈະໜ້ອຍຈັ່ງເຮັດບໍ່? ບັດເຊົ້າຝົນຕົກຈັ່ງເຮັດ. ດຽວບໍ່ສະບາຍອີກ ຄັນແຂງກັບຝົນ. ແມ່ນ ບາງຢ່າງຄືເຮັດ ຢ່າ ແມ່ນ ໂອເຄ ນັ້ນແຫຼະພີ່ນ້ອງນະ. ໂອເຄ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ທັງສີ່ຄົນນັ້ນແຫຼະ ແມ່ແສງຈັນ ແມ່ສຸພາບ ແມ່ພິມ ແມ່ລິນ ສີ່ທ່ານນີ້ ນ້ອງນະ. ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນ ແມ່ແສງຈັນ ແມ່ສຸພາບ ແມ່ລິນ ແມ່ພິມ ທີ່ສົງສານເມດຕານ້ອງເດີມ. ຂໍໃຫ້ພວກແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ຮັ່ງໃຫ້ມີ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮັງໃຫ້ປັງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນກໍໄດ້ເງິນໝື່ນ ຕື່ນກໍໄດ້ເງິນແສນ ໄປທີ່ໃດກໍຂໍໃຫ້ໄປຮອດຈອດເຖິງ ໃຫ້ມີຄົນຮັກຄົນຫອມ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີ ສາທຸ ສາທຸ ໂອເຄ ມີແຕ່ວ່າບາງທີບ່າວເຈັບຊິເມືອທາງທ່າແຕງພີ່ນ້ອງ ທາງໃນເມືອງມັນໄກ ແຕ່ວ່າຢ້ານວ່າມັນບໍ່ມີເສົາພີ່ນ້ອງເນາະ ເພາະວ່າແຖວນີ້ບໍ່ມີເສົາ ວ່າຊິໄປຖາມເສົາ ແຕ່ວ່າຝົນຕົກຄືເກົ່າຫັ້ນນະ ເຮົາບໍ່ຈັກຊິໄປໃສເລີຍພີ່ນ້ອງ ບໍ່ຈັກຊິໄປຊິມາ ຝົນຕົກແບບນີ້ແຫຼະພີ່ນ້ອງ ຄືພີ່ນ້ອງເຫັນນີ້ ຕົກເລີຍພີ່ນ້ອງເນາະ ນີ້ ວ່າບ່າວເຈັບຮູ້ສຶກວ່າເປັນຫວັດແດ່ພີ່ນ້ອງເນາະ ກໍບໍ່ວ່າກັນ ຈັກຊິເຮັດຕໍ່ແລ້ວອ້າຍຊ່າງເອີຍ ນີ້ອ້າຍຊ່າງເພິ່ນກໍຖ້າແລ້ວນີ້ ນີ້ບໍ່ໄດ້ເຮັດວຽກເຮັດງານເລີຍ ເສຍເວລາມື້ໜຶ່ງພີ່ນ້ອງເນາະ ເສຍເວລາ ເພາະວ່າອ້າຍລາວແປງອັນນີ້ກໍແປງຮຽບຮ້ອຍ ມີແຕ່ລໍຖ້າເຮົານີ້ແຫຼະພີ່ນ້ອງ ແຕ່ວ່າທາງເຮົາມັນບໍ່ພ້ອມເດ້ ເພາະວ່າເອື້ອຍນີ້ກໍລາວມາສົ່ງກໍ ຕອນນີ້ກໍເທົ່າໃດລະ 2 ໂມງແລ້ວພີ່ນ້ອງເນາະ ເຮົາກໍຖ້າເອື້ອຍເພິ່ນດົນເຕີບພີ່ນ້ອງເນາະ ບໍ່ວ່າກັນ ປະມານນີ້ພີ່ນ້ອງເນາະ ມາ ຈົບຄລິບກ່ອນພີ່ນ້ອງເນາະ ໂອເຄ ປະມານນີ້ພີ່ນ້ອງເນາະ ບ່າວເຈັບກະຊິຈົບຄລິບກ່ອນເນາະ ຈັ່ງໃດກະຂອບບຸນຂອບຄຸນຜູ້ໃຫຍ່ໃຈດີທັງສີ່ທ່ານເນາະ ແລະກະ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈບ່າວເຈັບຕະຫຼອດມາເນາະ ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເດີ ສາທຸ ເອົາ ບ່າວເຈັບກໍຊິຈົບຄລິບກ່ອນ ພົບພໍ້ກັນຄລິບໜ້າເນາະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍພີ່ນ້ອງນະ.